ມື້ນີ້ວາລາກະຊິໄດ້ມາຊື້ກະສອບເນາະ ຕາມທີ່ວ່າໄວ້ເນາະ ໃນຄລິບທີ່ແລ້ວພີ່ນ້ອງເອີຍ. ວາລາກະເດີນທາງອອກມາເນາະ ອອກມາຊື້ກະສອບ ແລ້ວກະຊິໄດ້ເອົາໄປມອບໃຫ້ເພິ່ນເນາະ ໃຫ້ທາງຄອບຄົວພໍ່ລູກຫ້າພີ່ນ້ອງເອີຍ ຕໍ່ເຕີມຄັນໄຮ່ຄັນນາຄືເກົ່າເນາະ. ອັນນີ້ກະເປັນຈຸດປະສົງຂອງທາງແມ່ຕູ້ເນາະພີ່ນ້ອງເນາະ. ວາລາກະຊິໄດ້ຊື້ ແລ້ວເອົາໄປໃຫ້ເພິ່ນປັ້ນຄັນນາເນາະ ແລ້ວກະຊິໄປຕິດຕາມເບິ່ງວ່າຊິເປັນຈັ່ງໃດເນາະພີ່ນ້ອງເນາະ. ພີ່ນ້ອງເອີຍ ຄືເກົ່າບໍ? ກະສອບ 100 ອັນໃດ? ແສນເທົ່າໃດ? 170,000 ນະ. ໂອເຄເນາະ ມື້ນັ້ນກະຊື້ໄປໃຫ້ເພິ່ນເນາະ ຊຸດໜຶ່ງເນາະ. ດຽວຊິຈ່າຍເງິນເດີ. ອັນນີ້ກະວາລາຊິໄດ້ຈ່າຍເງິນໃຫ້ເພິ່ນກ່ອນພີ່ນ້ອງ ທັງເບິດ 170,000 ພໍດີເນາະ. ນັບເບິ່ງ ກະບໍ ໂອເຄພີ່ນ້ອງເອີຍ ຄື 100 ໃບພີ່ນ້ອງເອີຍ. ປາດໂທ້ ຍັງບໍ່ທັນຢຸດຢູ່ເນາະ. ປາດໂທ້ ນ້ຳໄຮ່ນີ້ກະມາໄວອີ່ຫຼີ. ເບິ່ງພີ່ນ້ອງເອີຍ ມາໄວອີ່ຫຼີນ້ຳນີ້ເນາະ. ໂອ້ ໃສ່ສອບໄວ້ບໍ່ຫະ? ປາດໂທ້ ສະບາຍດີນ້ອງສີພະຈັນ ສະບາຍດີ. ໂດຍ ນ້ອງສຸຍ ແມ່ນ້ອງພະຈັນ. ປາດໂທ້ ກະສອບນີ້ ເອົາມາໃຫ້ອີກແລ້ວນີ້. ໂອ້ ໂອ້ ຮະ ອັນນີ້ອັນໃດ? ບໍ່ໄດ້ເຫັນຢູ່ໃນກະໂພງ. ອັນນີ້ຍັງຈັກສອບຊະໂຕນີ້? ຍັງ 12. ໂອ້ ເອົາ ນີ້ ອັນນີ້ກະ 100 ນີ້. ນ້ອງສຸຍ ເອົາຂະໜົມໄປແບ່ງກັນກິນນະ ຂະໜົມໄປ ຂອບໃຈຫຼາຍໆ. ເອີ ໂອ້ຍ ນີ້ເດີ ມື້ນີ້ມອບໃຫ້ກະສອບໃຫ້ເດີ. ໂດຍ ນີ້ ພີ່ນ້ອງເອີຍ ຮະ ຮັບເອົາກະສອບ. ໂດຍ ເອົາວາງໄວ້ຫັ້ນກະໄດ້. ເອົາ ເອົາໃສ່ກະສອບໄວ້ ຊິລະຫາມໄປບາດນີ້ເນາະ. ໂດຍ ເອີ ປໍ ໃຫຍ່ຂຶ້ນລະຄັນ. ເອີ ມາລຸຍເອົາໂຕນີ້ເນາະ. ສະບາຍດີພໍ່ນ້ອງສີພະຈັນ. ເອີ ຄັກແລ້ວ ເສີມໃຫ້ໃຫຍ່ກ່ອນ ຈັ່ງຊິເອົາອັນ ກະສອບເນາະ ມາປຸກ. ເອີ ເຈົ້າເອົາ ທ່ຽວເອົາດິນຢູ່ນີ້ໄປເນາະ. ໂດຍ ພວກທ່ຽວນີ້ໃຊ່. ເອີ ຕັ້ງແຕ່ວາລາເມືອພຸ້ນພີ່ນ້ອງເອີຍ. ໂດຍ ເພິ່ນກະເຮັດຈົນໃຫຍ່ຂຶ້ນມາຄັນເນາະ. ໂດຍ. ໂອເຄພີ່ນ້ອງເອີຍເນາະ ກັບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມວາລາຢູ່. ມື້ນີ້ວາລາກະຊິໄດ້ມາຊື້ກະສອບເນາະ ຕາມທີ່ວ່າໄວ້ເນາະ ໃນຄລິບທີ່ແລ້ວພີ່ນ້ອງເອີຍ. ວາລາກະເດີນທາງອອກມາເນາະ ອອກມາຊື້ກະສອບ ແລ້ວກະຊິໄດ້ເອົາໄປມອບໃຫ້ເພິ່ນເນາະ ໃຫ້ທາງຄອບຄົວພໍ່ລູກຫ້າພີ່ນ້ອງເອີຍ ຕໍ່ເຕີມຄັນໄຮ່ຄັນນາຄືເກົ່າເນາະ. ອັນນີ້ກະເປັນຈຸດປະສົງຂອງທາງແມ່ຕູ້ເນາະພີ່ນ້ອງເນາະ. ວາລາກະຊິໄດ້ຊື້ ແລ້ວເອົາໄປໃຫ້ເພິ່ນປັ້ນຄັນນາເນາະ ແລ້ວກະຊິໄປຕິດຕາມເບິ່ງວ່າຊິເປັນຈັ່ງໃດເນາະພີ່ນ້ອງເນາະ. ພີ່ນ້ອງເອີຍ ຄືເກົ່າບໍ? ກະສອບ 100 ອັນໃດ? ແສນເທົ່າໃດ? 170,000 ນະ. ເອີ ໂອເຄພີ່ນ້ອງ ມື້ນັ້ນກະຊື້ໄປໃຫ້ເພິ່ນເນາະ ຊຸດໜຶ່ງເນາະ. ດຽວຊິຈ່າຍເງິນເດີ. ອັນນີ້ກະວາລາຊິໄດ້ຈ່າຍເງິນໃຫ້ເພິ່ນກ່ອນພີ່ນ້ອງ ທັງເບິດ 170,000 ພໍດີເນາະ. ນັບເບິ່ງ. ກະບໍ ໂອເຄພີ່ນ້ອງເອີຍ ຄື 100 ໃບພີ່ນ້ອງເອີຍ. ໂອເຄພີ່ນ້ອງ ດຽວວາລາກະຊິໄປຫາທາງຄອບຄົວພໍ່ລູກຫ້າເລີຍເນາະພີ່ນ້ອງເນາະ. ນີ້ ໂອເຄ ໄປພໍ້ກັນຢູ່ພຸ້ນລະພີ່ນ້ອງເອີຍ. ພີ່ນ້ອງເອີຍ ນີ້ ລຸຍປຽກນ້ຳມາພໍດີພຽງພີ່ນ້ອງເອີຍ ພຽງກົກຂາເນາະ ແລ້ວກໍຍ່າງມາອີກພີ່ນ້ອງເອີຍ. ພຸ້ນລະ ຖຽງເພິ່ນພຸ້ນພີ່ນ້ອງເອີຍ ໄດ້ຊູມໃຫ້ເບິ່ງ. ໂອ້ ພີ່ນ້ອງເອີຍ ດຽວລາກໍຊິຍ່າງນີ້ແຫຼະ ເບິ່ງເຂົ້າເບິ່ງນ້ຳເພິ່ນນີ້ແຫຼະໄປເນາະ. ແຕ່ກີ້ເພິ່ນດຳນາຢູ່ນີ້ເນາະພີ່ນ້ອງເນາະ ເຂົ້າຢູ່ນີ້ງາມເລີຍໄດ໋ພີ່ນ້ອງເອີຍ. ພໍແຕ່ກົກແຕ່ກໍແຫຼະພີ່ນ້ອງເອີຍ. ໄປ ເຂົ້າໄປຫາເພິ່ນພໍດີພີ່ນ້ອງເອີຍ. ກົກເຂົ້າຊາວບ້ານກໍງາມໆເນາະ. ອໍ ໂຕ ນາເພິ່ນມັນມີນ້ຳຂັງວ່າຊິ ມັນຊິງາມພີ່ນ້ອງເອີຍ. ນີ້ ກົກເຂົ້າແຕ່ກົກແຕ່ກໍເບິ່ງດູ. ອໍ ໂທ້ ຄັກອີ່ຫຼີນີ້ ນີ້ ຊິປະມານນີ້ແຫຼະພີ່ນ້ອງ. ເຂົ້າທາງຄອບຄົວພໍ່ລູກຫ້າ ຖ້າເກີດວ່າເອົານ້ຳມັນໄດ້ ມັນກໍຊິປະມານນີ້ແຫຼະພີ່ນ້ອງ ງາມຄືກັນນີ້ແຫຼະເນາະ. ນີ້ເນາະ ໄວຂະໜາດພີ່ນ້ອງເອີຍ ເຂົ້ານີ້. ຫວ່າງຊ່ວງປະມານເດືອນຫຼັງພີ່ນ້ອງເອີຍ ເພິ່ນດຳນີ້ ກະເຂົ້າກະແກ່ເບິດແລ້ວພີ່ນ້ອງເອີຍນີ້. ໂອເຄພີ່ນ້ອງເອີຍ ໄປເບິ່ງຊຸເພິ່ນພາກັນໄຮ່ກັນນາຕໍ່ເນາະພີ່ນ້ອງ. ພຸ້ນພີ່ນ້ອງເອີຍ ອໍ ໂທ້ ພາກັນເຮັດເບິດມື້ອີ່ຫຼີເດ້ພີ່ນ້ອງ. ພາລູກພາເຕົ້າເຮັດຢູ່ພີ່ນ້ອງເອີຍ. ນີ້ກໍເປັນທ້ອງໄຮ່ທ້ອງນາພີ່ນ້ອງເອີຍ ເຂົ້າກໍຂຽວຂະຈີ. ພີ່ນ້ອງເອີຍ ດຽວວ່າລາຊິເຂົ້າໄປເຮືອນເພິ່ນເລີຍເນາະພີ່ນ້ອງເນາະ. ນີ້ພີ່ນ້ອງເອີຍ ພໍມາຮອດໄຮ່ນາເພິ່ນພີ່ນ້ອງ ປ້າ ກົກເຂົ້າກະເລີ່ມແຕກກົກແຕກກໍຄືກັນເນາະພີ່ນ້ອງເນາະ. ເພິ່ນຫຼົກຫຍ້າອອກເຊົ້ານີ້ ໄຮ່ນີ້ພີ່ນ້ອງເອີຍ. ອູ້ ນ້ຳນີ້ມີແລ້ວພີ່ນ້ອງເອີຍນີ້ ຫຼັງຈາກເພິ່ນພາກັນປ້ານກັນເນາະ. ນີ້ມີນ້ຳມີອັນນັ້ນແຫຼະ ຫຍ້ານີ້ຫຼາຍໂພດນີ້ພີ່ນ້ອງເອີຍ ເພິ່ນເອົາອອກນີ້. ຖອດແຕ່ບ່ອນນີ້ມັນເປັນໂນນພີ່ນ້ອງເອີຍນີ້ ໂນນດິນຊາຍນີ້ ມັນບໍ່ຢາກເປັນປານໃດພີ່ນ້ອງເອີຍນີ້ ໂນນໂຕນີ້ເນາະ. ພຸ້ນ ພາກັນປ້ານຄັນຢູ່ພຸ້ນ ປາໂທ້. ມັນເປັນດິນຊາຍພີ່ນ້ອງເອີຍ ຄ່ອນຂ້າງຈະລຳບາກໃນການປ້ານຄັນນີ້ແຫຼະພີ່ນ້ອງ. ອີກຢ່າງໜຶ່ງມັນກໍເປັນແປວນ້ຳແດ່ພີ່ນ້ອງເອີຍ ມັນເປັນແບບວ່າເຂົາເອີ້ນວ່າ ຮ່ອມນ້ຳໄຫຼພີ່ນ້ອງເອີຍ ອັດຈັ່ງໃດກໍບໍ່ຄ່ອຍຢາກຢູ່ດອກພີ່ນ້ອງ. ແຕ່ໄຮ່ນີ້ກໍເລີ່ມມີນ້ຳແລ້ວພີ່ນ້ອງເອີຍ. ນີ້ ພຸ້ນ ພາກັນອັດເລີຍພີ່ນ້ອງເອີຍ. ອ້າໂທ້ ໃນບ່ອນຄັນທີ່ເວລາບອກເພິ່ນເດ້ນີ້ ໄຮ່ນີ້ກໍມີນ້ຳມາແລ້ວພີ່ນ້ອງເອີຍ. ເພິ່ນກໍຕັ້ງໃຈເຮັດເບິດມື້ເບິດເວັນນີ້ພີ່ນ້ອງ. ເລີ່ມມີນ້ຳແລ້ວບາດນີ້. ນີ້ພີ່ນ້ອງເອີຍ ເບິ່ງຮ່ອມນ້ຳນີ້ກະສັງເກດໄດ້ພີ່ນ້ອງນີ້ ວ່ານ້ຳມັນຜ່ານໄປແລ້ວມັນອັນນັ້ນສ່ຳໃດພີ່ ອັນຕະລາຍສ່ຳໃດພີ່ນ້ອງ. ມັນບໍ່ຢາກຢູ່ກໍເພາະນີ້ ທະລຸຄັນນີ້ມານີ້ກະສັດດຸຍໆເລີຍນ້ຳພີ່ນ້ອງ. ປາດໂທ້ ຍັງບໍ່ທັນຢຸດຢູ່ເນາະ. ປາດໂທ້ ນ້ຳໄຮ່ນີ້ກະມາໄວອີ່ຫຼີ. ເບິ່ງພີ່ນ້ອງເອີຍ ມາໄວອີ່ຫຼີນ້ຳນີ້ເນາະ. ໂອ້ ໃສ່ສອບໄວ້ບໍ່ຫະ? ປາໂທ້ ສະບາຍດີນ້ອງສີພະຈັນ ສະບາຍດີ. ໂດຍ ນ້ອງສຸຍ ແມ່ນ້ອງພະຈັນ. ປາໂທ້ ກ ກະສອບນີ້ ເອົາມາໃຫ້ອີກແລ້ວນີ້. ໂອ້ ຮະ ອັນນີ້ອັນໃດ? ບໍ່ໄດ້ເຫັນຢູ່ນີ້ກະພຸ້ນ. ອັນນີ້ຍັງຈັກສອບຊະໂຕນີ້? ຍັງ 12. ໂອ້ ເອົາ ນີ້ ອັນນີ້ກະ 100 ນີ້. ນ້ອງຊຸຍ ເອົາຂະໜົມໄປແບ່ງກັນກິນນະ ຂະໜົມໄປ ຂອບໃຈຫຼາຍໆ. ເອີ ໂອ້ຍ ນີ້ເດີ ມື້ນີ້ມອບໃຫ້ກະສອບໃຫ້ເດີ. ໂດຍ. ນີ້ ພີ່ນ້ອງເອີຍ ຮະ ຮັບເອົາກະສອບ. ໂດຍ ເອົາວາງໄວ້ຫັ້ນກະໄດ້. ເອົາ ເອົາໃສ່ກະສອບໄວ້ ຊິລະຫາມໄປບາດນີ້ເນາະ. ໂດຍ. ເອີ ພໍໃຫຍ່ຂຶ້ນລະຄັນ. ເອີ ມາລຸຍເອົາໂຕນີ້ເນາະ. ສະບາຍດີພໍ່ນ້ອງ ສີພະຈັນ. ເອີ ຄັກແລ້ວ ເສີມໃຫ້ໃຫຍ່ກ່ອນຈັ່ງຊິເອົາອັນ ກະສອບເນາະ ມາປຸກ. ເອີ ເຈົ້າເອົາ ທ່ຽວເອົາດິນຢູ່ນີ້ໄປເນາະ. ໂດຍ ພຸ້ນທ່ຽວນີ້ໄປ. ເອີ ຕັ້ງແຕ່ວ່າຫຼ້າເມືອພຸ້ນພີ່ນ້ອງເອີຍ. ໂດຍ. ເພິ່ນກະເຮັດຈົນໃຫຍ່ຂຶ້ນມາຄັນເນາະ. ໂດຍ. ເອີ ແລ້ວກະໃສ່ນີ້ເນາະ. ໂດຍ. ນ້ຳແປ້ວນ້ຳມັນຊິອອກພີ້ແຫຼະເນາະ ຄືເຮົາເວົ້າກັນຫັ້ນແຫຼະເນາະ. ນີ້ມັນມາໄວເນາະ ເຕັມພີ້ແຫຼະເນາະ. ເອີ ແລ້ວຂຸດອອກພຸ້ນໆບາດນີ້. ໂອ້ ໄດ້ຢູ່ບາດນີ້. ເບິ່ງ ມາລາຊິເລາະເບິ່ງກ່ອນພີ່ນ້ອງເອີຍ. ມື້ເຊົ້ານີ້ວາງແຜນໃຫ້ເພິ່ນນີ້. ເອີ ມາແລ້ວເນາະ ນີ້ພີ່ນ້ອງເອີຍ ນີ້ ເພິ່ນຕຶງໄວ້ໃຫ້ນີ້ພີ່ນ້ອງເອີຍ ແລ້ວມັນກະຊິເຈີດອອກມານີ້ເນາະ. ຊິຫຼົ່ນມາພີ້ແຫຼະເນາະ ນີ້. ຖ້າລຸ້ນແຕ່ນີ້ນີ້ ພີ່ນ້ອງເອີຍ ຄັນໝົດມັນກິ້ວນີ້ ຖ້າມັນມາປຶບ ໃຫ້ມັນອອກໄປພຸ້ນ ກະຖືວ່າໂອເຄຢູ່ພີ່ນ້ອງເອີຍ. ອ້າໂທ້ ຄັກແລ້ວບາດນີ້ ເພິ່ນກະສູ້ຂະໜາດພີ່ນ້ອງເອີຍ. ເບິ່ງພຸ້ນ ພາລູກພາເຕົ້າເຮັດ. ເອີ ທາງພໍ່ລຸງຫາກະຕັ້ງແຕ່ເຊົ້າພຸ້ນເນາະ. ຕອນນີ້ກະປະມານ 3 ໂມງແລງແລ້ວພີ່ນ້ອງ ຍັງບໍ່ຢຸດຢູ່. ປາໂທ້ ເອີ ເອົາໃສ່ກະສອບໄວ້ຊັ້ນແຫຼະ. ເອີ ຫາມມາໃສ່ບາດດຽວເລີຍ. ເອີ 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 ພ້ອມກັນຫາມມາ. ໂຕນີ້ ອັນນ່າ ເອົາໃສ່ເນາະ ນີ້ ນີ້ ຢາກະສອບເບິ່ງ ທົດລອງເບິ່ງກ່ອນເນາະ ຫຼືວ່າຈັ່ງໃດ? ເອີ ມັນ ຈັ່ງຊິເອົາຫົວຫຍ້າມາປຸກ. ເອີ ດີ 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 ໃຫ້ມັນຈອດກັນເນາະ. ໄປຢູ່ພີ່ນ້ອງເອີຍ ກະວ່າ ນີ້ຂະໜາດນ້ຳອັນນີ້ກະ ມັນຊຶມອອກແບບອັນນັ້ນກະຫຼາຍແຫຼະ. ເອີ ແບບມັນຢູ່ເທິງກະມັນໂຜ່ອອກບ່ອນໄຮ່ນານີ້. ສະແດງວ່ານ້ຳນາແຕ່ມັນຕ່ຳກວ່ານາພວກນັ້ນເນາະ. ໂດຍ ມັນຊຶມມາໃສ່ນາເຈົ້າຕໍ່ເນາະ. ໂດຍ ເອົາ ກະຢ່າມັນ ໃຫ້ມັນເຫີຍໄປພຸ້ນບາດນີ້. ໂດຍ ຂ້າເຈົ້າອັດມານີ້ມັນກະມີເບິດແລ້ວນີ້ເນາະ ນ້ຳຊຶມ. ໂດຍ ຫົ່ງຢູ່ ແລ້ວນາພວກນັ້ນກະບໍ່ໄດ້ມີນ້ຳໄດ໋ພວກນັ້ນຫາ. ບໍ່ມີນ້ຳກະມັນຄ່ອຍຊຶມ. ໄຮ່ໂຕນີ້ກະພຸ້ນ ໄຮ່ໂຕນັ້ນມັນ ໄປໂຜ່ຢູ່ພຸ້ນເນາະ. ໂດຍ ມັນເປັນດິນຊາຍພີ່ນ້ອງ ມັນໄປໄດ້ທຸກບ່ອນເນາະ. ເຮົາຂັງນ້ຳໂຕນີ້ແລ້ວ ມັນຊິຄ່ອຍຊຶມໄຮ່ໂຕນີ້ອີກ. ເອີ ແລ້ວກະໃຫ້ມັນຊຶມໄປໃສ່ນີ້. ເອົ້າ ໄດ້ຢູ່ດອກບາດນີ້ ມີແຕ່ວ່າ ໂດຍ ເຈົ້າເລາະອັດໂຕນີ້ໄວ້ບາດນີ້ເນາະ. ແຕ່ວ່ານ້ຳຂັງນີ້ກະມັນພຸໂລດ ດິນນີ້ກະ ຕົ້ນເຂົ້າກະມັນຊິອັນນັ້ນ ງາມເລີຍ. ໂດຍ ມັນຊິແຕກກໍ. ເນາະ ນີ້ພີ່ນ້ອງເອີຍ ເປັນຕາສະອອນແຕ່ຫຍ້າອັນນີ້ມັນຄືຂຶ້ນໄວແທ້ນີ້. ໂດຍ ບໍ່ຍາກດອກຫຍ້ານີ້. ກະແລ້ວນ້ຳອັນນີ້ກະພາລູກລົກ. ເອີ ແລ້ວເຂົາກະພາລູກລົກເນາະ. ໂດຍ ປ້າພຸ້ນ ພາກັນເຮັດແລ້ວບາດນີ້ ສູ້ໆ. ໂດຍ ໂອ້ ໄດ້ກະສອບເພີ່ມແລ້ວບາດນີ້ເນາະ. ດີໃຈເນາະ. ໂດຍ ເອີ ສູ້ໆ ນີ້ແຫຼະ ຄືອັນຜູ້ໃຫຍ່ເພິ່ນແນະນຳມາພີ່ນ້ອງເອີຍ ແລ້ວກະຢາກມອບໃຫ້ຊຸມເຈົ້າຫັ້ນແຫຼະເດີ. ເຫັນເຂົ້າມັນບໍ່ງາມນີ້ແຫຼະພີ່ນ້ອງ ຍ້ອນບໍ່ມີນ້ຳ ເພິ່ນກະເລີຍ ອັນນ່າ ມອບໝາຍໃຫ້ວ່າຫຼ້າຊື້ກະສອບ. ທີ່ຈິງເພິ່ນໃຫ້ຊື້ມາຕັ້ງແຕ່ມື້ນັ້ນພຸ້ນລະ 200 ເພິ່ນວ່າ. ວ່າຫຼ້າກະຢາກລອງເບິ່ງ ທີ່ແທ້ມັນກະບໍ່ພໍ ກະເລີຍວ່າຈັດອີກ 100 ເນາະ. ໂດຍ ດີ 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 ດີ. ຖ້າວ່ານ້ຳໂຕນີ້ມັນໄປ ເອົາຄັນໂຕນີ້ໄດ້ ມັນຂຶ້ນໄປພີ້ແລ້ວ ແລ້ວກະຍັງບໍ່ຫຼາຍບາດ ຍັງເຫຼືອຄັນນັ້ນນະ. ຄັນນັ້ນມາຫາຄັນນີ້ ນີ້ ໄປຫັ້ນເນາະ. ປ່ອຍສະບາຍເລີຍບາດນີ້ເນາະ. ອັນນີ້ກະ ຊຸມເຈົ້າເປັນການ ອັນ ເອົາດິນອັນນີ້ອອກ ກະເປັນການຊາວນາອີກເດ້ນີ້. ໂດຍ. ໂອ້ ຄັກຄືຫຍັງນີ້. ບັດນີ້ ອັນນີ້ເດີ. ໂອ້ ຕໍອັນນີ້ມັນຈູດບໍ່ໄໝ້ເນາະ ຫ່າງໆ ມັນເປື່ອຍ ຖ້າຕົກແລ້ງໄປນີ້. ອັນນີ້ກໍຊິຄ່ອຍຂຸດແບບ ເຮົາວ່າ ເຮົາລຳແລ້ງນີ້ມັນໄໝ້ເບິດເດ້ ບັດນີ້ມັນດອກແລ້ວນີ້. ໂດຍ. ຈູດເລີຍ ຈູດຕົວນີ້ນີ້ ແລ້ວມັນກໍຊິໄໝ້ໄປຕາມຜູ້ ຕາມຜູ້. ນີ້ເຂົ້າກໍໜ້າຈະເປັນຢູ່ ຕົວນີ້ເປື່ອຍ. ເປື່ອຍໃສ່ແລ້ວເນາະ. ເຮົາບໍ່ໄດ້ຂຸດ ຄັນຂຸດນີ້ກໍໄໝ້ໝົດແລ້ວ. ເຈົ້າຂຸດແລ້ວຈູດເລີຍນີ້ຫາ. ນີ້ຂຸດແບບອັນນັ້ນ. ບັດນີ້ມັນໄໝ້ຝຸ່ນອັນນີ້ໃສ່ປີໜ້າເຂົ້າ ອັນນີ້ກໍ ໂອ້ຍ ຂຽວອຶ້ມທຸ່ມຢູ່ແລ້ວພີ່ນ້ອງເອີຍ. ອໍ ໂທ້ ໄຮ່ດຽວເລີຍ. ນີ້ໆ ໄຮ່ຕົວນີ້ກໍເປັນໄຮ່ດຽວ. ດຶງດິນຕົວລົງມາພີ້ ກໍຊິເລັ່ງຄັນຕົວນັ້ນໃຫຍ່. ໂດຍ ເອົາ ຕາມນັ້ນແຫຼະພໍ່ລຸງຫາ. ມີແຕ່ວ່າປີໜ້າໃຫ້ເຈົ້າແປງນ້ຳຕົວນັ້ນໂລດ ໄວ້ໂລດ. ໂດຍ. ແລ້ວບາດນີ້ອັດກະສອບໄວ້ດີໆ ແລ້ວກໍໃຫ້ມັນລົ້ນ ເຮັດຄັນນ້ຳລົ້ນໄວ້ ສົ້ນກະສອບຫາ. ໂດຍ. ອໍ ໂທ້ ຄັກແຫຼະ ຄັກແຫຼະ. ໃສ່ກະສອບໄວ້ວ່າຊິ ຫາມສາມຄົນພຸ້ນບັດນີ້. ເອົາໃສ່ໄວ້ຫຼາຍໆ ດີແລ້ວ ໃຫ້ອັນນ່າ ທາງຜົວເຈົ້າແປງດີໆກ່ອນເນາະ. ທາງອັນນ່າ ບ່າວລຳພັນເພິ່ນເຮັດດີໆກ່ອນພີ່ນ້ອງເອີຍ. ອັນນີ້ເຈົ້າກໍໄປແປງຕົວນັ້ນອີກຫັ້ນເດ ສ່ວນນະ ແລ້ວກໍຫາມໂປະໆໆໃສ່ເລີຍບາດນີ້. ໂອ້ ໄດ້ເລື່ອງແລ້ວບາດນີ້. ເຈົ້າ ມັນແຕກຕ່າງເລີຍ ຖ້າເກີດວ່າມັນມີນ້ຳໃບມັນຊິກ່ອງເລີຍເນາະ. ໂດຍ. ຖ້າເບິ່ງກະມື້ອື່ນມື້ຮືນີ້ກະເບິ່ງໂລດ. ຕ່າງໂລດ ມັນຕ່າງເລີຍ ມັນມີນ້ຳນີ້ ມັນອັ່ງໄວ້ແບບນີ້ນີ້. ນີ້ພີ່ນ້ອງ ໃບມັນກ່ອມຂຶ້ນບໍ່? ໂດຍ. ໃບມັນຂຽວກຸ້ມເນາະ. ບ່ອນໃດທີ່ມັນເຫຼືອງໆຫາ ມັນບໍ່ມີນ້ຳເນາະ ຄືຊັ້ນນະ ມັນກໍຢືນກະແດ່ຢູ່ພີ່ນ້ອງເອີຍ. ແລ້ວຜູ້ທີ່ຫ້ອງຄືນັ້ນກໍມັນບໍ່ໄດ້ໄປທົ່ວແບບນັ້ນ. ໄດ້ບ່ອນມີອັນນັ້ນກໍ ໂດຍ ໂດຍ ໂດຍ. ຖ້າມີນ້ຳກໍມັນຈະຄ່ອຍຊຶມໄປ ແບບນັ້ນ. ບາດນີ້ຖ້າເຈົ້າເຮັດຕົວນີ້ແລ້ວກໍມີແຕ່ເລາະອັດພວກນີ້ບາດນີ້. ໂດຍ ໂດຍ. ຄັນນ້ອຍໆນີ້ອັດເບິດບາດນີ້ ຈົບ. ໂດຍ. ບາດນີ້ຖ້າແຕ່ວ່າຝົນມັນຕົກໃສ່ນາ ໃຫ້ມັນລົ້ນໄປເອງຊື່ໆນະ. ໂດຍ. ບໍ່ຍາກດອກນະ. ຊິເລັ່ງ ຕົວນີ້ກໍຈຸດໜັກກໍຕົວນັ້ນແຫຼະ. ອັນນັ້ນສຳຄັນນະ. ບ່ອນທີ່ມັນລຸກມັນ ນັ້ນແຫຼະ ນ້ຳຊິໂຮມເລີຍ ຂາດຕົວນັ້ນ ແຮງກວ່າເກົ່າອີກ. ພະຍາຍາມຕົວນັ້ນກັບບ່ອນນັ້ນນະ. ປໍ ພີ່ນ້ອງເອີຍ ງານໜັກເຕີບເດ້ນີ້ເນາະ. ໂດຍ. ງານປ້ານນ້ຳນີ້ບໍ່ໄດ້ທຳມະດາເດ້ພຸ້ນ. ຕົວນັ້ນເຮົາໄປຕັກດິນໄກເຕີບ ສົມມຸດເຮົາໃສ່ ທ່ຽວເລີຍໆ ບໍ່ໄດ້ຢຸດ. ໝົດມື້ເອົາຊື່ໆເນາະ. ໝົດມື້ໝົດເວັນພີ່ນ້ອງເອີຍ. ຄືໃນຫັ້ນຫັ້ນ ເລິກໄດ໋ໃນຫັ້ນມື້ວານນີ້ ພຽງແອວເລີຍ. ນີ້ ພຽງເອິກ ຂອງມັນເຊາະໃໝ່ອີກບັດນີ້. ປໍ ເອົານ້ຳໄປຂັງໄວ້ໃນຫັ້ນເຕັມແລ້ວ. ເຊາະເທື່ອດຽວ ເຊາະແລ້ວຫຼູໄປເລີຍເນາະ. ລົກເລີຍນະ. ມີແຕ່ວ່າເຮັດມັນຕ່ຳຢູ່ທາງເທິງພຸ້ນເດີ ຂ້າງໆນະ. ໂດຍໆ ໃຫ້ມັນໄຫຼລາດໄປເລີຍເອງມັນ. ໂດຍໆ ໄຮ່ນາໂຕທີ່ເຈົ້າຂັງນ້ຳໄວ້ມື້ນີ້ຫາ ຂຽວກຸ້ມເລີຍ ຍ່າງມາມື້ເຊົ້າຍັງອັນນັ້ນຢູ່ ຍັງບໍ່ຢາກງາມປານໃດຢູ່ພີ່ນ້ອງເອີຍ. ມາເບິ່ງຕອນມັນມີນ້ຳນີ້ກໍ ໂອ້ ເຂົ້າທ່າຢູ່. ພຸ້ນ ລູກໆເພິ່ນກໍມາເບິດທຸກຄົນແຫຼະພີ່ນ້ອງເອີຍ. ດິນກໍຜຸອ່ອນໂດນດິນກໍໄດ້. ດິນກໍຜຸເລີຍແຫຼະ ຖ້າມັນມີນ້ຳເນາະ ວ່າຊັ້ນຊະ. ຕົວນີ້ເຈົ້າກໍອັດໄວ້ບັດນີ້ ໃຫ້ມັນໄປລົ້ນຂ້າງດຽວນັ້ນ. ນີ້ໃສ່ກະສອບແລ້ວຄືວ່າສູງຂຶ້ນພີ່ນ້ອງເອີຍ. ຫາກເຈົ້າໝັ່ນຕວດສອບເດີ. ໂດຍ. ຢ່າມັນແມງຊົງແມງຊອນ ມັນເຈາະແລ້ວມັນລຸໄປເລີຍເດ້ຫາ. ໂດຍ. ບາດດຽວອ້າໄປເລີຍເດ້ເນາະ. ໂດຍ. ມັນກໍຊິພາໃຫ້ຄົນ ໂຕອື່ນລຸໄປນຳອີກເດ້ຫາ. ແມ່ນ. ນີ້ໆ ເພາະມັນເປັນດິນຊາຍ ຮູສ່ຳແຂນນີ້ ຈາກຮູ ຕິດກັບຮູສ່ຳໂປ້ມື ແລ້ວກໍຮູສ່ຳແຂນ ໃຫຍ່ເຂົ້າ ໃຫຍ່ເຂົ້າໄດ໋ບາດນີ້. ໂດຍ. ດິນຊາຍນີ້ ເອົານຳບໍ່ທັນ ຂະໜາດມັນຫຼາຍ ວູໆ ແລ້ວໄປພີ່ນ້ອງເອີຍ. ນີ້ ຄັກເລີຍ. ຍັງເອົາກະສອບປຸກ. ອັນນີ້ເຂົາວ່າບໍ່ໝັ້ນໃຈກໍເອົາໃສ່ຊອງໂລດ. ໂດຍ ໆ. ນີ້ໆ ມັນມັກ ນ້ຳມັນມາບ່ອນເອັນໆ ນີ້ພີ່ນ້ອງເອີຍນີ້. ນີ້ ພໍດີ 3-4 ມື້ເນາະ. ໂດຍ. ຢູ່ກັບໄຮ່ກັບນານີ້ພີ່ນ້ອງເອີຍ ຈົນບໍ່ໄດ້ໄປໃສ. ກຳລັງປັ່ນແລ້ວກໍຝົນຕົກມາທົດລອງເບິ່ງ ກໍຂາດຊ້ຳເນາະ. ປັ່ນມືດມື້ ກາງຄືນຕົກແບບນັ້ນກໍ ຂາດໝົດ. ຂາດແລ້ວກໍ ຫ້ວຍ ບໍ່ແມ່ນວ່າຊິຖອຍບໍ່ຖອຍ. ຫາວິທີຈົນ ຫາວິທີ. ອັນນັ້ນມີແລ້ວບໍ່ ອັນນັ້ນກໍດິນເຂົາແບບເຮົາຊິເຮັດແບບອັນນັ້ນກໍ ລະບາຍນ້ຳໄປມັນກໍບໍ່ໄດ້ເນາະ. ມັນເປັນດິນເຂົາ ກໍມອງເຫັນຢູ່ສົມມຸດ ວ່ານັ້ນກໍໃຫ້ໄຫຼເຂົ້າທາງນີ້ກໍໃຫ້ອອກເທົ່ານັ້ນກໍ ໄປເບິ່ງຢູ່ພຸ້ນ ສູງໄປພຸ້ນກໍ ເພື່ອຊິຂຸດອັນນັ້ນ ດິນເຂົາມັນ ເຂົາຮ້າຍເດ້ ເວລາມັນເຊາະເປັນຮ່ອງເນາະ. ສະຄອງແລ້ວເຂົາຮ້າຍ. ກໍເຮົາພະຍາຍາມຂຸດທີລະໜ້ອຍກໍ ລະບາຍເຂົ້າບ່ອນໄຮ່ຕົວດຸດຫັ້ນ. ແບບນັ້ນ ແມ່ນແຫຼະ ໄດ້ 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 ມັນກໍ ໂດຍ ນ້ຳມັນກໍຊິມາຈຶ້ງຢູ່ໃນໄຮ່ໃຫຍ່ນະ ກໍໂອເຄຢູ່ ບັດນີ້ໄຮ່ສຸດທ້າຍ. ແຕ່ຂາດມີບ່ອນປ່ອງດຽວສອງປ່ອງຫັ້ນ. ແມ່ນ ແມ່ນ. ອໍ ມັນຂາດແບບນີ້ຈົນຫຼາຍປ່ອງກໍເຮົາກໍບໍ່ໄຫວຄືກັນ ເນາະ. ປີກກໍໃສ່ແລ້ວເນາະ. ໃສ່ແລ້ວມັນເຈາະ ປີກໄມ້ພີ່ນ້ອງ. ແລ້ວບັດນີ້ໄປໝົດ ໄປເບິດເລີຍ ບໍ່ຢູ່ ບໍ່ຢູ່ອີກ. ຊ້ຳວ່າຂັງໄວ້ນ້ຳ ຊ້ຳວ່າມັນຂາດເທື່ອດຽວໝົດເລີຍ. ເອົາ ພີ່ນ້ອງເອີຍ ຄ່ອຍມັນອອກນີ້ລະ ອັນນັ້ນທາງນີ້. ນີ້ພີ່ນ້ອງເອີຍ ກໍພໍດີງາມເນາະ ຄັນແມ່ນມີກ້າໃສ່ອີກຄັກ. ຢູ່ນີ້ນີ້ພີ່ນ້ອງເອີຍ ມາເປັນຕໍໄມ້ໃຫຍ່ ກົກຫຍັງເນາະຕະກີ້ນີ້ ກົກກະບົກ. ອັນນັ້ນ ອັນນັ້ນເດ້ ກົກອັນນັ້ນ ກົກໝາກກະບົກບໍ່ ຫຼືວ່າກົກຕະ ແມ່ນ ມັນໄມ້ເນື້ອອ່ອນເດ້ນີ້. ເນື້ອອ່ອນ ບໍ່ ແກ່ນມັນບໍ່ຢາກມີປານໃດ. ກົກໝາກມ່ວງ. ບໍ່ແມ່ນ ມ່ວງຄັນ ບໍ່ແມ່ນເນາະ. ຊ່າງເຂົາເອີ້ນ ງິ້ວ. ຄືບໍ່ເຫັນກົກແທ້ນີ້. ເອົາເປືອກມັນ ອັນນັ້ນເຂົາເຮັດອັນນັ້ນເດ້ ພານັ້ນເລົາເຂົ້ານະ ເຂົາຈີກເອົາ. ກົກພອກບໍ່? ແມ່ນແຫຼະ ກົກພອກເນາະ. ໂດຍ ໄມ້ພອກພີ່ນ້ອງເອີຍ. ໄມ້ພອກ ມາຕໍໄມ້ນີ້ມັນແກ່ນເລີຍເດ້ນີ້ພີ່ນ້ອງເອີຍນີ້ ຕໍໄມ້ຕະແບງນີ້ ກົກຕະແບງ ກົກກຸ້ງນີ້ ໂອ້ ນີ້ພີ່ນ້ອງເອີຍ ແກ່ນຂະໜາດນີ້. ເຮັດທາງຕະກີ້ຈະບັກເອົາຕົ້ນອັນນັ້ນ ອັນນັ້ນນະ ໂອ້ ໄມ້ກຸ້ງ ເຮັດຖ່ານຫັ້ນນະ. ໂດຍ ກະ ຊຸມເຈົ້າເຮັດຕະກີ້ໃດ ໂດຍ ບັກເອົາໝົດນີ້ ແຖວນີ້ເຫັນບໍ່ນະ? ແມ່ນເບິດວ່າຂອງຊຸມເຈົ້າ. ແມ່ນ ຕະກີ້ນະ ອັນນັ້ນຂ້ອຍບັກ ອັນນັ້ນພໍດີຂ້ອຍບັກເຜົາໝົດແລ້ວນະ ກໍເອົາອອກຖ່ານນະ ພໍດີລູກເຮົາເສຍນະຕອນນັ້ນ. ເອົາໄປບັກອັນນັ້ນ ໄປເຮັດໜັກແບບອັນນັ້ນກະ ບັດນີ້ກະເຂົ້າເຕົາແດ່ ແລ້ວມັນເຮັດແບບອັນນັ້ນ ລູກໃນທ້ອງ. ກໍແບກອີກ ຕັດກໍຍາວແລະໃຫຍ່. ຄືໝາຍຄວາມວ່າ ເຈົ້ານີ້ພາກັນແບກໄມ້ອັນນີ້ໄປເນາະ. ໂດຍ ໂດຍ ແຜ່ລູກໃນທ້ອງ ໄປອັນນັ້ນເຮັດເຕົາ ທີ່ຂ້ອຍຂຸດ. ມີຫຍັງນະ? ເຫັນຂະໜົມ. ແບ່ງກັນກິນແມ່ ແບ່ງກັນໂລດ. ຄົນລະເຫາະ ຄົນລະກ້ອນ ຄົນລະກ້ອນ. ແຍ່ງກັນກິນແລ້ວພີ່ນ້ອງເອີຍ ບັດນີ້. ເອົ້າ ພຸ້ນມາເລີຍ. ພີ່ນ້ອງເອີຍ ອໍ ໂທ ໄດ້ບັກຫຼາຍສອບເນາະ. ໂດຍ. ມື້ອື່ນກະ ຖ້າວ່ານັ້ນກະເອົາໃສ່ລົດໄຖມາ. ໂດຍ. ຖ້າບໍ່ມີດິນເນາະ. ໂດຍ. ອັນນີ້ຄາຍແຕ່ວ່າມີດິນວ່າງຕົງນີ້ເນາະ. ໂດຍ. ຖ້າແມ່ນບໍ່ມີດິນຕົວນີ້ກໍລຳບາກຢູ່ເດ້ນີ້ພີ່ນ້ອງເອີຍ. ລຳບາກ. ມາໜ້ອຍກິນ. ນ້ອງຊຸຍ ເຊື່ອງໝານ້ອຍ. ເພິ່ນວ່າບໍ່ຂາດນະກະ ນ້ຳມັນກໍຊິມີນ້ຳຕະຫຼອດເດ້ນີ້ເນາະ. ກໍໂອເຄຢູ່ເນາະ. ເຮົາກ່ຽວເຂົ້າກໍຍັງຊຸ່ມ ຍັງມີນ້ຳ. ວ່າຊັ້ນຫວາ? ໂດຍ ຄັນມັນບໍ່ຂາດ. ເວລາຕອນດຳກໍບໍ່ມີນ້ຳແບບນັ້ນ. ເຮົາ ເນາະ ແລ້ວອັນນັ້ນກໍ ວ່າຕອນດຳແບບບໍ່ມີນ້ຳເນາະ. ບໍ່ມີ. ຂັ້ນສູງເທົ່າໃດກໍແບບນີ້ແຫຼະ. ແຫ້ງເຕິງຢູ່. ໂດຍ. ຄືຊິແລະສັກດຸງເອົາເບິດເນາະ. ໂດຍ. ຄັນຄືພໍ່ລູກຫ້າດຳນີ້ກໍ ເຮົາບໍ່ຢາກສັກ ເຮົາ ອັນນັ້ນນີ້ນະ ເຮົາເປັນໄວ. ບາງທີເຮົາບໍ່ໄດ້ຂາດບ່ອນໃດ ອັນນັ້ນດິນຊາຍຫັ້ນ ເຮົາແບບເຮົາເຄຍໄວ້ອັນນັ້ນ ເຮົາຈູດລົງໄປ. ອໍ ເຮົາສັບອັນດຳລົງໄປໂລດ ເອົາມືປັກລົງໄປ. ມັນບໍ່ໄດ້ກ່ຽວ ລະຕິດເລີຍ. ຄືລູກໆຫັ້ນ ເຂົາຢຽບໄປຢຽບໄປຢຽບມາ ມັນແໜ້ນ ແໜ້ນ. ຂ້ອຍບໍ່ໃຫ້ເຮັດແບບນັ້ນ. ຫາກກະເຮົາຊິດຳຜູ້ດຽວກໍດຳບໍ່ໄຫວຄືກັນ ສົມມຸດ. ຄ່ອຍຕາມເດັກນ້ອຍຫັ້ນ. ເຮັດ ເຮັດ ລົງມາກໍໃຫ້ມັນແໜ້ນໃນຕີນອັນນັ້ນ ການັ້ນ. ໂດຍ ໂດຍ ໂດຍ. ຄືວ່າຊະເພິ່ນຕຶງຂຶ້ນມາກໍຕັກນ້ຳມາແຕ່ໃສພີ່ນ້ອງເອີຍ. ເພິ່ນວ່າຂຶ້ນໄວຢູ່ເນາະ. ໂດຍ. ດິນຊາຍມັນຊຶມມາທຸກບ່ອນແລ້ວ ຂອງນາເຈົ້າຕ່ຳເນາະ. ໂດຍ. ແລ້ວກໍມັນເປັນຮ່ອມນ້ຳ ເຂົາເອີ້ນວ່າ ນ້ຳມັນມັກໄຫຼຜ່ານ ແນວນີ້ແຫຼະພີ່ນ້ອງເອີຍ. ກໍລໍລຸ້ນເບິ່ງຝົນຕົກຮອບໜ້ານີ້ ໃຫ້ເຈົ້າມາຈອບຕົວພີ້ເດີ. ໂດຍ ໂດຍ. ມາຈອບທາງເທິງພີ້ແຫຼະ. ໂດຍ. ມັນຊິລົ້ນບໍ່ໄດ້ແລ້ວ ກໍເຈົ້າເອົາຂົນໄປອັນນັ້ນໄປໃສ່ໂລດ ແລ້ວກໍແລ້ວໄປດອກ. ໂດຍ. ຝົນຕົກເບິ່ງ ມາຈອບແລ້ວກໍກະວ່ານ້ຳໄຫຼອອກມາທາງພີ້ແລ້ວ ແລ້ວກໍ ໂອ້ຍ ສະບາຍເລີຍບາດນີ້. ຫາກອັນນີ້ມັນເຈື່ອນຄືເກົ່າໄດ໋ ພໍ່ລຸງຫາ. ໂດຍ. ເອົາຂຶ້ນເທິງພຸ້ນ ເອົາຕີຂຶ້ນເທິງ. ຖ້າວ່າອັນນັ້ນກໍມີແຕ່ຫົວຫຍ້າແຫຼະ ແປະໃສ່ຕົວນີ້ເດີນີ້ ຫົວໜ້ານີ້ ໄປແປະໃສ່. ທີ່ຈິງເພິ່ນປ້ານໄດ໋ພີ່ນ້ອງເອີຍ ປ້ານຕັ້ງແຕ່ຕອນດຳຫັ້ນເນາະ. ໂດຍ ປ້ານທຸກເສັ້ນແຫຼະນີ້ ອັນນີ້ກໍ ບ່ອນຫັ້ນເຮົາບໍ່ໄດ້ປ້ານ ເຮົາເສີມຕະຫຼອດ. ຈົນທົ່ວໝົດນະ. ວ່າຊາວນາກໍໄດ້ລະ 10 ໄຮ່. ແມ່ນໆ ຄັກອີ່ຫຼີຫຍັງຫວາ. ກໍວ່າເຮັດກໍເຮັດໂຕເກົ່າ ກໍຄັນບໍ່ເຮັດແລ້ວແຮ່ງເຂົ້າໝົດເລີຍ. ອັນນີ້ໃຄວ່າດຳ ກໍເຫິງເຕີບ ສົມມຸດ 2 ອາທິດ 3 ອາທິດກໍຮາກອັນນີ້ນີ້ ເຂົ້ານີ້ກໍມັນ ຮາກມັນຍັງແໜ້ນຢູ່. ເມື່ອໃດກໍສອງສາມເທື່ອກໍມັນບໍ່ໄດ້ເຊາະໄປ. ໂດຍ ໂດຍ ໂດຍ. ຮາກກະດຳໄປເຊາະນັ້ນໝົດເລີຍແບບນັ້ນ. ແມ່ນໆ ຢູ່ພີ່ນ້ອງເອີຍ. ອ່ະ ບາດນີ້ພີ່ນ້ອງເອີຍ ໄດ້ບັກຫຼາຍສອບໜຶ່ງເນາະນີ້. ໂອ້ ໄວເຕີບເດ້ນີ້ ຊິຫາມໄປພຸ້ນບໍ່ບາດນີ້ເນາະ. ໂອ້ ຫຍຸ້ມໆ ໃສ່ນີ້. ອ້າວ ພີ່ນ້ອງເອີຍ ບາດນີ້ກະ ບໍ່ລະຊິໃຫ້ຊຸມເຈົ້າເດີ. ໂດຍ. ຂອບບຸນຂອບຄຸນທາງອັນແມ່ຕູ້ເດີ. ໂດຍ. ຜູ້ທີ່ອັນຊື້ກະສອບນີ້ແຫຼະພີ່ນ້ອງເອີຍ ເອົາເງິນເພິ່ນນັ້ນແຫຼະຊື້ກະສອບເນາະ. ໂດຍ. ແລ້ວກໍເປັນຈຸດປະສົງຂອງເພິ່ນເດີ. ໂດຍ. ຢາກໃຫ້ຊຸມເຈົ້າໄດ້ເຂົ້າໄດ້ນ້ຳເດີ. ໂດຍ. ເອົາ ບາດນີ້ໃຫ້ພອນເພິ່ນແດ່ເດີ. ໂດຍ. ໃຫ້ເພິ່ນຢູ່ດີມີແຮງເດີ ຕອນນີ້ເພິ່ນກໍຢູ່ໂຮງໝໍເດີ. ໂດຍ. ອັນນ່າ ໃຫ້ເພິ່ນຫາຍເດີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີ ໃຫ້ພອນເພິ່ນແດ່. ເອົາ. ໂດຍ. ຂອບຄຸນຫຼາຍໆ ຢູ່ ຫຼາຍໆເດີແມ່ຕູ້ USA. ເຈັບບໍ່ໄດ້ ໄຂ້ຢ່າໃຫ້ມີ ຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ປ່ວຍຫາຍໄວໆເດີ. ສາທຸ ສາທຸເນາະ ໃຫ້ຫາຍໄວເນາະ. ໂດຍ. ໂອເຄ ວ່າລະກະດີໃຈນຳຊຸມເຈົ້າເດີ. ໂດຍ. ເຮັດຕໍ່ໄປເດີບັດນີ້ເດີ. ໂດຍ. ໄດ້ມາອີກ 100 ກະສອບເດີ. ໂດຍ. ຖ້າມັນເຫຼືອກໍເອົາໄວ້ໃສ່ຖ່ານບັດນີ້ເນາະ. ໂດຍ. ອ້າວ ໂອເຄ ພີ່ນ້ອງເອີຍ ບາດນີ້ກະຊິໄດ້ອັນນັ້ນ ຂໍຕົວກ່ອນເນາະ ທາງວາລະກໍໄດ້. ເອົາ ຊິໄປເບິ່ງພໍ່ລູກຫ້າໜ້ອຍໜຶ່ງ ພີ່ນ້ອງເອີຍ. ຫຸ່ນເພິ່ນກໍດຸອີ່ຫຼີນັ້ນນະ ໃຫ້ລູກໆເພິ່ນເຮັດຕໍ່ໄປ ພີ່ນ້ອງເອີຍ. ວາລະກະດີມົກດີໃຈເຫັນເພິ່ນເຮັດໄປຊີ້ເນາະ ດຸໝັ່ນເນາະ. ແມ່ຕູ້ເພິ່ນໃຫ້ມາ ເພິ່ນກໍເຮັດໄປແລ້ວ ແຕ່ລະຄັນເນາະ. ມື້ນັ້ນເພິ່ນກະເປັນຫ່ວງນະ ທາງຄອບຄົວພໍ່ລູກຫ້າວ່າ ໃຫ້ເອົາດິນໃສ່ແລ້ວຖິ້ມໄປໂລດ ເພິ່ນວ່າ ຖິ້ມໄປແລ້ວເຮັດໄປຈັ່ງໃດກໍໄດ້ພີ່ນ້ອງ ເພິ່ນວ່າໃຫ້ນ້ຳມັນລົ້ນອອກມາແດ່ ເພິ່ນວ່າບໍ່ໃຫ້ມັນເຊາະຄັນເນາະ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເດີ ທາງແມ່ຕູ້ເນາະ ຂະໜາດບໍ່ສະບາຍຢູ່ພີ່ນ້ອງເອີຍເນາະ ຂະໜາດອັນນ່າ ເນາະ ຢູ່ໂຮງໝໍພີ່ນ້ອງ ທ່ຽວເຂົ້າແຕ່ໂຮງໝໍຢູ່ ກໍຍັງເປັນຫ່ວງອັນນະ ຄອບຄົວຂອງລູກຫ້າເນາະ ກໍຂໍໃຫ້ເພິ່ນຢູ່ດີມີແຮງເດີ ທາງແມ່ຕູ້ເນາະ ຂໍໃຫ້ບຸນກຸສົນເນາະ ທີ່ເຮັດສ້າງໄວ້ກັບຄອບຄົວຄົນທີ່ທຸກຍາກເນາະ ຊ່ວຍເຫຼືອຄອບຄົວຄົນທຸກຍາກຫຼາຍໆໝ່ອງຫຼາຍໆບ່ອນພີ່ນ້ອງເນາະ ຂໍໃຫ້ບຸນກຸສົນເຫຼົ່ານັ້ນເນາະ ມາປົກປັກຮັກສາຄຸ້ມຄອງເບິ່ງແຍງເດີ ທາງອັນແມ່ຕູ້ USA ກໍໄດ້ ໃຫ້ເພິ່ນຫາຍເດີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີເນາະ ເຈັບໝ່ອນໃດເນາະ ແຜຜ່າຕັດບໍ່ເນາະ ຫຼືວ່າເປັນໃນທ້ອງເນາະ ແລ້ວກໍເປັນໃນໄຕເນາະພີ່ນ້ອງ ຫຼືວ່າໝາກໄຂ່ຫຼັງ ກໍຂໍໃຫ້ເພິ່ນດີວັນດີຄືນເດີ ຫາຍວັນຫາຍຄືນ ກັບມາຢູ່ນຳລູກນຳຫຼານເນາະ ຢູ່ນຳລູກນຳຫຼານໄປນານໆເດີ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕໍ່ໄປເນາະ ສາທຸບຸນຄຸນເພິ່ນເນາະ ວາລະກະບໍ່ມີຫຍັງຊິຕອບບຸນແທນຄຸນເພິ່ນເນາະ ວາລະກະໄດ້ບຸນກຸສົນ ໄດ້ບຸນບາລະມີຈາກເພິ່ນພີ່ນ້ອງເອີຍເນາະ ເນາະ ບຸນໃດທີ່ຜູ້ຂ້າໄດ້ສ້າງສະສົມໄວ້ເນາະ ກໍຂໍໃຫ້ ອັນນ່າ ໄປປົກປັກຮັກສາເນາະ ກໍຂໍມອບໃຫ້ທາງແມ່ຕູ້ເພິ່ນເນາະ ຄຸນງາມຄວາມດີທີ່ເຮັດໄວ້ເນາະ ກໍຂໍໃຫ້ແມ່ຕູ້ເພິ່ນຈົ່ງມີແຕ່ຄວາມສຸກເນາະ ຄວາມຈະເລີນເນາະ ແລ້ວກໍຫາຍເຈັບຫາຍໄຂ້ທີ່ເປັນຢູ່ກໍໄດ້ພີ່ນ້ອງເອີຍເນາະ ປາສຈາກໂລກໄພໄຂ້ເຈັບເດີ ສາທຸເດີ ສາທຸ ສາທຸເນາະ ບຸນຮັກສາເທວະດາຄຸ້ມຄອງເຈົ້າເດີແມ່ເດີ ຂໍໃຫ້ອອກຈາກໂຮງໝໍໄວໆ ຫາຍ ກິນເຂົ້າກິນປາໄດ້ສະດວກສະບາຍ ຫາຍເປັນປົກກະຕິເນາະ ຄືຄົນທົ່ວໄປພີ່ນ້ອງເອີຍ ບາດນີ້. ເອົາ ໂອເຄພີ່ນ້ອງເອີຍ ວາລະກໍຊິໄດ້ຂໍຕົວລ່ຳລາໄປກ່ອນເນາະ ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງ ວາລະກໍຊິໄປອັບເດດເບິ່ງອັນນະ ບ່ອນເພິ່ນປູກໝາກພິກເນາະ ທາງຄອບຄົວຜູ້ລູກຫ້າ ແລ້ວກໍອັດເຕົາເນາະ ແລ້ວກໍຊິມາເບິ່ງເພິ່ນປານຄັນໄຮ່ຄັນນາເລັກໆນ້ອຍໆ ແລ້ວຊິກັບຕໍ່ເນາະພີ່ນ້ອງ. ໂອເຄ ພໍ້ກັນໃໝ່ພີ່ນ້ອງເອີຍ ຄລິບໜ້າ ບາຍບາຍ.